ນັ່ງໂຈໂຄຢູ່ນີ້ລະພີ່ນ້ອງເອີຍ ໄປໃສບໍ່ໄດ້ ຝົນຕົກລັດທາງ ນ້ຳຖ້ວມເບິດເລີຍພີ່ນ້ອງເອີຍ ອຸກອັ່ງຫຼາຍ. ຕອນນີ້ກໍມາຊົນຝົນຢູ່ຖຽງເຂົາເຈົ້າເນາະ ວ່າຊິເຂົ້າເມືອໃນບ້ານພີ່ນ້ອງເອີຍ ຝົນຕົກຄັກຕົກແນ່ ກໍເລີຍຢຸດພັກສາກ່ອນພີ່ນ້ອງເອີຍ. ເບິ່ງນຳກັນພີ່ນ້ອງ ນ້ຳກຳລັງມາເຕັມສວນຢາງເຂົາເຈົ້າຢູ່ພີ່ນ້ອງເອີຍ. ເບິ່ງຕິ ປາດໂທ້ ຄືໂພດຄືໂພແທ້ພີ່ນ້ອງ ຝົນປີນີ້ເນາະ ອຸກອັ່ງພີ່ນ້ອງເອີຍ. ເບິ່ງ ກໍຍ້ອນວ່າເຂົ້າສູງໆເຂົາເຈົ້າເດ້ພີ່ນ້ອງເອີຍ ຖ້ວມລົ້ນເບິດເລີຍ. ແຕ່ວ່າເຂົ້າເຂົາເຈົ້າກໍງາມຢູ່ ເປັນເຂົ້າຫວ່ານພີ່ນ້ອງເອີຍ ເຂົ້າຫວ່ານ ເຂົ້າອັນຢອດເອົາ ງາມຢູ່ເນາະ. ແຕ່ວ່າເຂົ້າດຳແຫຼະທີ່ວ່າໄດ້ຮັບຜົນກະທົບ ແລ້ວກໍເຂົ້າທີ່ຕິດຫ້ວຍຕິດຮ່ອງຫັ້ນພີ່ນ້ອງ. ພີ່ນ້ອງເອີຍ ເຮັດແນວໃດລະປີນີ້ເນາະ ຜູ້ໄດ້ກິນກໍໄດ້ກິນແລ້ວ ຜູ້ບໍ່ໄດ້ກິນກໍບໍ່ໄດ້ກິນແລ້ວພີ່ນ້ອງ. ໃຄແຕ່ວ່ານ້ຳມັນໄຫຼກາຍໄວ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທຸກຄົນ ທັງຝັ່ງໄທຝັ່ງລາວເດີພີ່ນ້ອງ ທີ່ຕິດຕາມຮັບຊົມບ່າວກ້ອງ. ພີ່ນ້ອງ ໃຄແນ່ແຕ່ບ້ານບ່າວກ້ອງນະ ມັນບໍ່ໄດ້ຕິດກັບແມ່ນ້ຳໃຫຍ່ ຖ້າວ່າຕິດກັບແມ່ນ້ຳໃຫຍ່ ຈັກຊິເປັນແນວໃດລະບັດຕານີ້. ໃຄແນ່ວ່ານ້ຳມັນມາເນາະພີ່ນ້ອງເນາະ ນ້ຳມັນມາແລ້ວມັນໄຫຼໄປໄວແນ່ ບໍ່ເກີນມື້ໜຶ່ງ ຖ້າວ່າມັນຖ້ວມຈິງໆ ແຕ່ວ່າມັນສຸແຮງຊື່ໆ ເຂົ້າທີ່ເຮົາດຳແລ້ວນະພີ່ນ້ອງ ມັນສຸມັນທັ່ງລົງໄປເບິດນະ ມັນເລີຍແບບ ເລີຍເດືອດຮ້ອນໃນຈຸດໆນັ້ນ ເພາະເຂົ້າມັນບໍ່ເຫຼືອແລ້ວ ບັດຕານີ້ເຮົາຊິໄປດຳປັກອີກກະຢ້ານມັນບໍ່ຢູ່ພີ່ນ້ອງ ເພາະວ່ານ້ຳມັນມາເລື້ອຍໆ ຄືເດືອນນີ້ນະມາຫຼາຍເທື່ອແຮງ ເກືອບປະມານຫົກເທື່ອພີ່ນ້ອງ ທີ່ມັນມານີ້ ນ້ຳແບບນີ້ລະພີ່ນ້ອງ ມັນຊິຖ້ວມລົ້ນເບິດເລີຍເນາະ. ຕອນນີ້ແຖວທາງກໍຖ້ວມລັດແລ້ວພີ່ນ້ອງ ນີ້ທາງທີ່ເຂົ້າໄປໃນບ້ານບ່າວກ້ອງນີ້ແຫຼະ ແຕ່ວ່າອອກໄປໃນໝູ່ບ້ານກໍຄືພີ່ນ້ອງເຫັນແຫຼະ ທີ່ບ່າວກ້ອງຖ່າຍນະ ມັນເປັນທາງຂາດແລ້ວຊຸມື້ນີ້ ກໍຖືວ່າມີແຕ່ລົງເວັ້ນລົງລຸ່ມ ຖ້າວ່າລົດໄຖອັນໜ້າຕອກໆເຮົານະ ຖ້າວ່າລົດມໍໄຊ ຖ້າວ່ານ້ຳມັນມາແນວນີ້ ຖ້າວ່າຊິລຸຍໄປອີ່ຫຼີຫັ້ນນະພີ່ນ້ອງ ຊິລຸຍໄປອີ່ຫຼີກໍມີແຕ່ແລ່ນຂຶ້ນເທິງພີ່ນ້ອງ ມັນຊິມີລ່ອງທາງອີກເສັ້ນໜຶ່ງທີ່ມັນເຫຼືອຫັ້ນນະ ທີ່ມັນເຫຼືອໄວ້ໃຫ້ລົດມໍໄຊທ່ຽວເນາະ. ແຕ່ວ່າຫາລົດອັນທີ່ວ່າລົດໃຫຍ່ຈິງໆ ລົດໂຕຕ່ຳໂຕເຕ້ຍ ລົດວີໂກ້ ທີ່ວ່າອັນອີ່ຫຍັງເກາະ ໂຕເຕ້ຍ ໂຕອີ່ຫຍັງເຂົາເຈົ້າເອີ້ນນະພີ່ນ້ອງນະ ກໍຊິເຂົ້າມາຍາກພີ່ນ້ອງ ມັນເຂົ້າມາກໍຊິຕິດໃນຫັ້ນ ຄືລົດຕູ້ມື້ນັ້ນແຫຼະນະ ທີ່ວ່າເຂົາເຂົ້າມາເອົາຄົນງານໄປເຮັດງານໄທຫັ້ນພີ່ນ້ອງ ມັນກໍຊິຍາກແບບນັ້ນເນາະພີ່ນ້ອງເນາະ. ເອົາ ຕອນນີ້ກໍເປັນເວລາປະມານ 5 ໂມງພີ່ນ້ອງ 5 ໂມງປະມານ 3 ນາທີ 4 ນາທີພີ່ນ້ອງເອີຍ ທີ່ບ່າວກ້ອງອັດຄລິບຕອນນີ້ ເພາະວ່າຝົນນັ້ນຕົກຕັ້ງແຕ່ເຊົ້າພີ່ນ້ອງ ຈົນຮອດແບບວ່າອັນເວລານີ້ເລີຍນີ້ ຕົກແຕ່ເຊົ້າ ມັນຊິພັກຊ່ວງປະມານ 10 ໂມງເນາະ ພັກຕົກນະ ແຕ່ວ່າຕົກລິນເລື້ອຍໆ ແຕ່ວ່າຕົກແຮງແຫຼະ ຕົກຍາວເລີຍນະພີ່ນ້ອງ ຕົກຍາວເລີຍຈົນຮອດປັດຈຸບັນນີ້. ຕອນປັດຈຸບັນນີ້ທີ່ບ່າວກ້ອງອັດຄລິບນີ້ກໍຍັງຕົກແຍະໆໆໆຢູ່ພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະ ນີ້ບັນຍາກາດຕອນນີ້ນະ ນີ້ແຍະໆໆໆຢູ່ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ຢູ່ບ້ານບ່າວກ້ອງນະ ແມ່ນຢູ່ທຳມະຊາດດີເນາະ ວິວດີ ແຕ່ວ່າຖ້າມັນຝົນຕົກມາອີ່ຫຼີແຫຼະ ຈັກຊິພາກັນໄປຫາຫຍັງ ອອກໄປໃສກໍບໍ່ໄດ້ເນາະພີ່ນ້ອງເນາະ ນ້ຳກໍຖ້ວມລັດທາງ ມີແຕ່ອັນຊາວບ້ານພາກັນມາຕຶກສະດຸ້ງຫັ້ນແຫຼະພີ່ນ້ອງເອີຍ. ພລິກວິກິດ ເພິ່ນວ່າ ວິກິດຈະມີໂອກາດສະເໝີ ຄືເພິ່ນວ່າແຫຼະ ໂອກາດສະເໝີກັບປາກໍບໍ່ຄ່ອຍຫຼາຍພີ່ນ້ອງ ຄັນນ້ຳບໍ່ລົງແຮງອີ່ຫຼີນະ ປາມັນບໍ່ຄ່ອຍຫຼາຍ ເພາະວ່າອັນໝູ່ບ້ານບ່າວກ້ອງມັນບໍ່ຄ່ອຍໄດ້ຕິດແມ່ນ້ຳໃຫຍ່ເນາະ ຖ້າວ່າຕິດນ້ຳເຊ ນ້ຳຊີນີ້ພີ່ນ້ອງເອີຍ ຫຼືນ້ຳຫ້ວຍໃຫຍ່ທີ່ມັນເກັບຂັງນ້ຳໄດ້ກຸ້ມຫຼາຍປີ ກຸ້ມປີກຸ້ມຫຍັງມັນມີນະ ມີປາຫຼໍ່ລ້ຽງຢູ່ໃນຫັ້ນ ຖ້າວ່າປາໃນຫັ້ນມັນລົ້ນອອກມານະ ມັນຈັ່ງຊິລົງຫ້ວຍລົງຮ່ອງໄດ້ນະພີ່ນ້ອງ ຖ້າວ່າປາມັນບໍ່ໄດ້ລົງຫ້ວຍລົງຮ່ອງ ມັນກໍຊິຢູ່ອັນຕາມແມ່ນ້ຳໃຫຍ່ພຸ້ນແຫຼະພີ່ນ້ອງ ມັນບໍ່ລົງມາຫານາບ່າວກ້ອງເນາະ ມັນບໍ່ລົງມາແຖວໝູ່ບ້ານບ່າວກ້ອງດອກ ເພາະວ່າປານີ້ຄືມີແຕ່ປາທີ່ມັນເຂົ້າຫຼືບເຂົ້າໄງພີ່ນ້ອງ ທີ່ມັນຢູ່ກຸ້ມແລ້ງກຸ້ມຝົນໄດ້ ແລ້ວມັນອອກແມ່ແຜ່ລູກເນາະ ນັບແຕ່ໝາກຫອກໝາກຫອຍນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍຕົກເລື້ອຍໆ ຝົນກໍໄດ້ ມືດຄຶ້ມມາ ເຂົາເຈົ້າວ່າມັນຊິຮອດວັນທີ 21 ບໍ ເພິ່ນກໍນັບມາແຕ່ວັນທີ 18 ຈົນຮອດວັນທີ 21 ນະ ຝົນຊິຕົກ ເພິ່ນວ່າພີ່ນ້ອງເອີຍ. ຕອນນີ້ກໍບ່າວກ້ອງກໍເດີນທາງພີ່ນ້ອງເອີຍ ເດີນທາງອອກໄປນີ້ແຫຼະ ອອກໄປຖ່າຍຄລິບຢູ່ໃນອັນອີ່ຫຍັງພີ່ນ້ອງ ໂຕເມືອງມະຫາໄຊ ເມືອງມະຫາໄຊ ແຂວງຄຳມ່ວນ ທີ່ນ້ຳຖ້ວມ ນ້ຳຖ້ວມກໍຖ້ວມຄັກຖ້ວມແນ່ ພີ່ນ້ອງຝາກຕິດຕາມເບິ່ງໃນແຟນເພຈບ່າວກ້ອງເດີພີ່ນ້ອງເດີ ເພາະວ່າບ່າວກ້ອງຈະອັບລົງທາງນັ້ນພີ່ນ້ອງ ມັນເປັນຄລິບສັ້ນເນາະ ຖ້າວ່າຄລິບຍາວບາງທີມັນລົງຍາກ ຄືໃນລົງຢູ່ໃນຊ່ອງຢູທູບກໍໄດ້ພີ່ນ້ອງ ແຕ່ວ່າບ່າວກ້ອງກໍຈະອັບໃຫ້ພໍ່ແມ່ພີ່ນ້ອງທີ່ເພິ່ນຕິດຕາມ ທີ່ເພິ່ນ ບາງທີເພິ່ນຕິດຕາມແຕ່ເພິ່ນຄົ້ນຫາບໍ່ເຫັນພີ່ນ້ອງ ຊື່ບ່າວກ້ອງເພິ່ນຄົ້ນຫາບໍ່ເຫັນເນາະ ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍ ແຕ່ບ່າວກ້ອງກໍຊິຄອຍພະຍາຍາມລົງຄລິບໃຫ້ພໍ່ແມ່ພີ່ນ້ອງ ທີ່ເພິ່ນຕິດຕາມບ່າວກ້ອງ ຄືພໍ່ແມ່ກໍໄດ້ເນາະ. ເມື່ອວານນີ້ກໍພາອັນລູກສາວໄປຫາຊື້ຊຸດນັກຮຽນພີ່ນ້ອງເອີຍ, ຊື້ຊຸດນັກຮຽນມາແລ້ວກໍໄປແລ່ນໄປຖ່າຍຄລິບຢູ່ພຸ້ນ ຫ່າງຈາກໝູ່ບ້ານກະເກືອບ 50 ໂລຫັ້ນແຫຼະພີ່ນ້ອງ. ຫ່າງ 50 ໂລ ເພາະວ່າເພື່ອຫາລາຍໄດ້ຈາກການເຮັດຄລິບ ຄືພີ່ນ້ອງຮູ້ນັ້ນແຫຼະ ຄືວ່າລາຍໄດ້ບ່າວກ້ອງມັນບໍ່ຄົງທີ່ ເພາະວ່າບ່າວກ້ອງອອກຈາກການເຮັດຄລິບນະ ມັນດົນແຮງ ໄລຍະຫ່າງ ພໍ່ແມ່ພີ່ນ້ອງທີ່ເພິ່ນຕິດຕາມບ່າວກ້ອງ ເພິ່ນກໍເຊົາຕິດຕາມ ຫຼືວ່າເພິ່ນບໍ່ຄ່ອຍຜ່ານເຫັນເນາະ ເພາະວ່າບ່າວກ້ອງກໍບໍ່ໄດ້ຄ່ອຍລົງຄລິບ. ອັນນີ້ກໍຕ້ອງຂໍໂທດພໍ່ແມ່ພີ່ນ້ອງຫຼາຍໆເດີຄັບເດີ. ເພາະວ່າ FC ຫຼັກໆຂອງບ່າວກ້ອງກໍຄືພໍ່ແມ່ພີ່ນ້ອງຢູ່ປະເທດໄທ ຄົນເນາະ ພີ່ນ້ອງຄົນໄທເນາະ ພີ່ນ້ອງເນາະ ທີ່ຕິດຕາມບ່າວກ້ອງ. ເພາະວ່າວິຖີຊີວິດການຢູ່ບ້ານເຮົານີ້ ມັນດີເບິດສູ່ຢ່າງ ແຕ່ມັນຢ່າງດຽວທີ່ມັນຂາດໄປ ກໍຄືການທີ່ເຮົາຈະເຮັດຈັ່ງໃດຊິຫາເງິນໄດ້ນີ້ ຢ່າງດຽວນີ້ພີ່ນ້ອງ ຕິດເລີຍ ຕິດຢ່າງດຽວນີ້. ແຕ່ແນ່ບ່າວກ້ອງມີຜູ້ໃຫຍ່ສະໜັບສະໜູນ ເພິ່ນຊ່ອຍມາ ກໍຄືບ່າວກ້ອງຕັ້ງຫຼັກມາໄດ້ຕັ້ງແຕ່ດຳນາ ກໍຄ່ອຍໆຖູໄຖໆມາພີ່ນ້ອງເອີຍ. ບາງທີມີຄວາມເດືອດຮ້ອນຫຼາຍຢ່າງຫຼາຍແນວ ແຕ່ກໍບໍ່ໄດ້ມາອະທິບາຍໃຫ້ພໍ່ແມ່ພີ່ນ້ອງເພິ່ນຟັງ ເພາະວ່າບ່າວກ້ອງກໍໄດ້ອະທິບາຍໃຫ້ເພິ່ນຟັງແລ້ວ ຫຼາຍຄົນເພິ່ນກໍເຫັນໃຈເນາະ ເພິ່ນກໍແນະນຳເຂົ້າມາຫຼາຍຢ່າງຫຼາຍແນວ. ບ່າວກ້ອງກໍດີໃຈທີ່ອັນພໍ່ແມ່ພີ່ນ້ອງເພິ່ນບໍ່ຖິ້ມບໍ່ປະບ່າວກ້ອງນີ້ແຫຼະ. ການທີ່ເຮົາຢູ່ນະໃນອອນລາຍ ຖ້າວ່າເປັນສື່ຂອງຄົນສາທາລະນະແຫຼະເນາະພີ່ນ້ອງເນາະ ເຮົາຈະເວົ້າເລື່ອງສ່ວນໂຕເຮົາຫຼາຍກໍບໍ່ໄດ້ເນາະພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ກໍຂອບຄຸນພໍ່ແມ່ພີ່ນ້ອງຫຼາຍໆເນາະພີ່ນ້ອງເນາະ. ຕອນນີ້ພີ່ນ້ອງເຫັນບໍ່ ສວນຢາງເຂົາເຈົ້າເດ້ນີ້ ສວນຢາງໃນບ່າວກ້ອງຢູ່ນີ້ ຄືນ້ຳຖ້ວມເບິດແລ້ວພີ່ນ້ອງ ເຫັນແຕ່ປາຍ ເພິ່ນກຳລັງປູກໃໝ່ໆປີນີ້ເດ້. ແຕ່ວ່າເວົ້າເລື່ອງທົ່ງໄຮ່ທົ່ງນານີ້ກໍບັນຍາກາດກໍດີໂພດແຫຼະພີ່ນ້ອງເອີຍ ແຕ່ວ່າຂາດຢ່າງດຽວແຫຼະ ຂາດແຕ່ສັນຍານນີ້ ໄຟດັບດຸນີ້ແຫຼະພີ່ນ້ອງເອີຍ. ທາງໄປທາງມາກໍຍາກ ເວົ້າຫຼາຍກໍບໍ່ໄດ້ເດ້ນີ້ ແຕ່ເພິ່ນບໍ່ມັກພີ່ນ້ອງ ແຕ່ວ່າບໍ່ເປັນຫຍັງດອກ ເວົ້າເລັກນ້ອຍເນາະ ບໍ່ໄດ້ເອີ່ຍບອກເພິ່ນເນາະ. ນີ້ແຫຼະພີ່ນ້ອງ ປາມັນກໍຢູ່ໃນສວນລາວນີ້ແຫຼະ ປານີ້ພີ່ນ້ອງ ແຕ່ວ່າມັນບໍ່ມີຄົນກ້າເຂົ້າ ເພາະວ່າສວນນີ້ເປັນສວນຂອງອັນຫົວໜ້າໄຟຟ້າ ຢູ່ໃນອັນເມືອງມະຫາໄຊນີ້ແຫຼະພີ່ນ້ອງ ເມືອງມະຫາໄຊນີ້ແຫຼະ. ດຽວພີ່ນ້ອງເບິ່ງບັນຍາກາດຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ທາງນັ້ນກໍເປັນໝູ່ບ້ານ ພີ່ນ້ອງເອີຍ ລອບໄປດ້ວຍອັນນາເຂົ້າເຂົາເຈົ້າພີ່ນ້ອງ. ນີ້ແຫຼະໝູ່ບ້ານຊົນນະບົດ ໝູ່ບ້ານບ່າວກ້ອງກໍຫ່າງຈາກຕົວເມືອງໄກເຕີບເນາະ ປະມານ ອັນຕົວເມືອງມະຫາໄຊເດ້ ທີ່ວ່າຂຶ້ນກັບໝູ່ບ້ານນີ້ພີ່ນ້ອງ ຫ່າງເກືອບປະມານ 30 ກວ່າໂລພີ່ນ້ອງເອີຍ 30-40 ກິໂລ ເພື່ອຈະເຂົ້າຕົວເມືອງໄດ້ພີ່ນ້ອງ. ຄືບ່າວກ້ອງໄປຖ່າຍຄລິບເມື່ອວານນີ້ແຫຼະ ໄປເຂົ້າໄປເກືອບຮອດຕົວເມືອງແຫຼະ ແຕ່ວ່າຂ້າມບໍ່ໄດ້ ຢ້ານນ້ຳພີ່ນ້ອງເອີຍ ເພາະວ່າເງິນເຈົ້າຂອງກໍບໍ່ຄ່ອຍອັນປານໃດພີ່ນ້ອງເອີຍ ກໍເລີຍບໍ່ກ້າຂ້າມໄປ ເພາະວ່າຢ້ານກັບມາບໍ່ໄດ້ ຢ້ານນ້ຳມັນຂຶ້ນນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ສວນຢາງເຂົາເຈົ້ານີ້ກໍຄັກຢູ່ພີ່ນ້ອງເອີຍ ແຕ່ວ່ານ້ຳມັນຖ້ວມ ຢ້ານມັນຕາຍຢູ່ ບ່າວກ້ອງວ່າ ນ້ຳຖ້ວມຫຼາຍກໍໄດ້. ບັນຍາກາດພີ່ນ້ອງເອີຍ ນົກໜູພຸ້ນ ບິນແວ່ວໆໆຢູ່ພຸ້ນ ເຂົ້າບາງບ່ອນກຳລັງຂຽວຫັ້ນນະ ນູນນະພີ່ນ້ອງເອີຍ ຖືວ່າຊິໄດ້ກິນຢູ່ດອກພີ່ນ້ອງ ຊິໄດ້ກິນຢູ່ດອກ ຄິດວ່າຊິໄດ້ກິນຢູ່ດອກປີນີ້ນະ ໄດ້ກິນ ແຕ່ວ່າບໍ່ໄດ້ຂາຍຫັ້ນນະ ຢ້ານຢ່າງດຽວນີ້ແຫຼະ ຖ້າໄດ້ກິນໄດ້ຂາຍແດ່ກໍຊິໄຄແດ່ພີ່ນ້ອງເອີຍ. ຖ້າວ່າທັງບໍ່ໄດ້ກິນ ທັງບໍ່ໄດ້ຂາຍນະ ຈຸກໂລດ ເຮັດນາ ເຮັດນາໄປຊື່ໆແຫຼະພີ່ນ້ອງເອີຍ. ເອົາ ເບິ່ງ ເດັກນ້ອຍເຂົາກຳລັງເຂົ້າມາພີ່ນ້ອງ ເຂົ້າມາກໍລຸຍນ້ຳມາແລ້ວ ເຂົ້າມາກໍໄດ້ພີ່ນ້ອງເອີຍ. ເຂົ້າໄປຫາໃສ່ເບັດໃສ່ມອງ ດຸແດ່ຢູ່ພີ່ນ້ອງ ເດັກນ້ອຍໄວລຸ້ນຢູ່ບ້ານກໍໄດ້ ແຕ່ວ່າເດັກນ້ອຍໄວລຸ້ນກໍບໍ່ຄ່ອຍຫຼາຍ ມີ 17-18 ປີ ເຂົາກໍເລີ່ມຢາກໄປເຮັດງານ ເຮັດວຽກເຮັດງານແຫຼະພີ່ນ້ອງເອີຍ. ອັນນີ້ເຫຼືອແຕ່ເດັກນ້ອຍອັນ 15-16 ປີນີ້ ທີ່ວ່າຍັງເຮັດບັດບໍ່ທັນໄດ້ນີ້ພີ່ນ້ອງເອີຍ ຍັງພາກັນເຮັດບັດບໍ່ທັນໄດ້ ແລ້ວກໍບໍ່ທັນພາກັນໄປເນາະ. ເບິ່ງ ພາກັນແລ່ນລົດພວກພີ່ນ້ອງເອີຍ ເດັກນ້ອຍໄວລຸ້ນເນາະພີ່ນ້ອງເອີຍ. ເອົາ ງົວຄວາຍເຂົາເຈົ້າກໍປ່ອຍເດ້ພີ່ນ້ອງເອີຍ. ງົວຄວາຍເຂົາກໍພາກັນປ່ອຍພີ່ນ້ອງເອີຍ ພວກເດັກນ້ອຍແລ່ນ ຫາແລ່ນລົດຫຼິ້ນ ກຳລັງພາກັນຂັບລົດເປັນ ຫ້າວແລ້ວພີ່ນ້ອງເອີຍ. ນີ້ແຫຼະເດັກນ້ອຍຊົນນະບົດພີ່ນ້ອງເອີຍ ແຕ່ວ່າເສຍຢ່າງດຽວນີ້ແຫຼະ ເຂົາເຈົ້າປ່ອຍງົວຄວາຍ ເຂົາເຈົ້າບໍ່ພາກັນລ້ຽງ ຄັນວ່າເຂົາເຈົ້າພາກັນລ້ຽງຊິໂອເຄຢູ່ພີ່ນ້ອງເອີຍ. ເຂົ້ານ້ຳຕຳປານີ້ຊິເຫຼືອຢູ່ ອັນນີ້ສົມມຸດງົວເຂົ້າໄປກາງຄືນນີ້ເສັດໂລດພີ່ນ້ອງເອີຍ ເພາະວ່າ ຮົ້ວກໍຄືພີ່ນ້ອງເຫັນນີ້ແຫຼະນີ້ ຄືພີ່ນ້ອງເຫັນ ຄົນມີເງິນແດ່ ເພິ່ນກໍທັງອ້ອມ ອ້ອມທັງອັນຜ້າດຳ ອ້ອມທັງໜາມບັກຈັບ ພີ່ນ້ອງ ຄືແນວນີ້ ອັນຄົນມີເງິນແດ່ ເຂົາເຈົ້າກໍເຮັດນາໄຮ່ ເຮັດນາສັກ ຄັກກະພີ່ນ້ອງເອີຍ ງາມ ງາມແຫຼະເນາະ. ເຂົາເຈົ້າເຮັດນາແບບນີ້ ແຕ່ບໍ່ຮູ້ວ່າຊິໄດ້ເຂົ້າໜ້ອຍຫຼາຍສ່ຳໃດ ແຕ່ວ່າຊິໄດ້ຢູ່ດອກ ບ່າວກ້ອງວ່າ ເບິ່ງກໍເບິ່ງອີ່ຫຍັງມັນໃຫຍ່ຄັກເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເບິ່ງພີ່ນ້ອງ ຄຶ້ມຟ້າຄຶ້ມຝົນມາຢູ່ພຸ້ນ ໂອ້ຍ ຕົກເບິດຄືນນະພີ່ນ້ອງ ມື້ນີ້ກໍໄດ້ ບໍ່ໄດ້ປະດອກ ເບິ່ງ ຢ້ານຕົກເບິດຄືນ ສອດແຈ້ງອີກຢູ່ມື້ນີ້ກໍໄດ້ພີ່ນ້ອງເອີຍ. ເອົາ ຝາກຕິດຕາມໃຫ້ກຳລັງໃຈບ່າວກ້ອງແດ່ເດີພີ່ນ້ອງເອີຍ.